ະບາຍດີພີ່ນ້ອງເນາະ, ມື້ນີ້ເຮົາຈະມາກ້ານໂຕກະປູເນາະ, ປູຫ້ວຍ ຈະເລາະຫ້ວຍນ້ອຍນີ້ຂຶ້ນເນາະ ເລາະ ຍາມນີ້ປູເລີ່ມອອກເນາະ, ມັນຍາມໜາວເນາະ. ມີບໍ່? ຕົວໜຶ່ງພີ່ນ້ອງ. ນີ້ ນີ້ ມັນເປັນຢູ່ນຳ ນ້ຳລົດພື້ນເດ້. ຕົວແມ່ນະ ຕົວອັນນີ້ມັນໃຫຍ່ໆ ມັນຕົວແມ່. ພໍມີຢູ່ເນາະ. ໂອ້ ຫ້ວຍນ້ອຍໆເນາະ ນ້ຳ. ເອົາຄູ່ດູ ເອົາໃສ່ຄູ່ດູ. ບໍ່ ບໍ່ ໄຂ່ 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 ໂຕລະ ໂອ້ ສອງສາມໂຕເລີຍນ້ອງ. ສີ່ໂຕ ໂອ້ຍ ສອງໂຕ ໂອ້ຍ ສອງ. ໃສ່ສະເບັດປານີ້ເນາະ ຖືກປາ ເມື່ອກີ້ເຫັນປາກັງ ນີ້ຖືກເດ້. ປາກັງ ໂອ້ ເອົາປົດດູ ປົດປາດູ ເອົາ ເຈົ້າເລີຍ ມື່ອກີ້ເຫັນປາແລ້ວເອົາເບັດປາໄວ້ນະພີ່ນ້ອງ. ງັບແທ້ເນາະ. ຕັ້ງມັນເຫຼືອ ອ່ະ ຕາມເຫຍື່ອໃຫ້ພ້ອມໄໝ? ໂອ້ໂຫ ຕົວນີ້ຕິ ກິນປາ ກິນແຫຼະ. ເອົາເຫຍື່ອໃສ່ເລີຍ. ເຫັນແລ້ວຈີເຊີ. ຕົວໃຫຍ່ຕາຍ ຕົວນ້ອຍຕາຍໝົດ. ໂອ້ ຕົວໃຫຍ່ເດ້ ເຮີ້ຍ ຕົວໃຫຍ່ເດ້ ຕົວໃຫຍ່ກໍ ເອົາໄດ້ເດີ ເອົາໄດ້ເດີ. ເຂົ້າຫູ. ຮະ? ໄປແລ້ວ ໄປແລ້ວ. ໄດ້ບໍ່? ໄປ ໄປ ໄປ. ເບິ່ງ ໂຊດູ. ກັດເຈັບແທ້. ເປັນຕາຍນີ້ ມັນກັດກູນີ້. ເອົາ ຍົກໄປດູ. ໂອເຄ ໂອເຄ ໂອເຄເນາະ. ໂອເຄ ໂອເຄ ແລ້ວກໍປະມ້ຽນກ່ອນ ກັດມືອີກໜ້ອຍ ເຈັບຂະໜາດປູຫາກັດ. ຕົວຜູ້ຕົວແມ່? ຮະ? ຕົວຜູ້ຫຼືຕົວແມ່? ຕົວຜູ້. ຕົວຜູ້ຫວາ? ແມ່ ດູໄດ້ຮູ້ວ່າຕົວຜູ້. ຕົວນີ້ ໂອເຄ ເອົາ ຕົວດຽວຫັ້ນຫວາ? ກັດມືມັນ ກັດມື. ໂອເຄ ປູດຕິດມາ. ໂອ້ ແຖວນີ້ ປູຫຼາຍເດ້ພີ່ນ້ອງ ແຖວນີ້ ແຖວ ໂອ້ຍ ແຖວນີ້ມັນມີແຕ່ປູໃຫຍ່ໆນະ ຄັກແທ້ ນີ້. ຄັນມັນບໍ່ອອກມາ ເຮົາກໍໃສ່ເຫຍື່ອເນາະພີ່ນ້ອງ ໃສ່ຊື້ເຫຍື່ອ ໃສ່ຂີ້ກະເດືອນ ຂີ້ກະເດືອນ ແລ້ວກໍດຶງ ດຶງ ດຶງອອກມາເນາະ ມັນໄດ້ກິນແລ້ວມັນກໍອອກມາເນາະ. ຕົວຜູ້ນະ ຕົວໃຫຍ່ເດ້ພີ່ນ້ອງ. ໂອເຄ ໃສ່ຄຸໄປ ເຮີ້ຍ ເອົາ ໝານນີ້ເດ້. ເອົາ ຄຸ ຄຸ ຢືນເດ້ ມີຫຼາຍເດ້ພີ່ນ້ອງ ຢູ່ແຖວນີ້. ນັ້ນກໍແມ່ນຫວາ? ບໍ່ແມ່ນຕິ ຢູ່ໃນ ຢູ່ໃນ ບໍ່ແມ່ນຕິ. ຂຶ້ນມາ ນີ້ເຫັນມັນຂຶ້ນມານະ ບໍ່ທັນດຶກແນ່ ຂຶ້ນຮອດເຖິງນັ້ນໜ້ອຍໜຶ່ງກໍໄປເກົ່າ. ລະລາຍເອົານ້ຳມາໃໝ່. ຮູ້ແລ້ວ ຮູ້ແລ້ວ. ນີ້ເຫັນຂາ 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 ມາແລ້ວ ມາແລ້ວ ໂຄເມ ໂຄເມ. ໂອ້ ໂດດໆໆ ກັດ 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 ກັດ. ໂອ້ ໂຕບັກໃຫຍ່ເລີຍ. ໂຕແມ່ຕິ ໂຕຜູ້ ໂຕຜູ້ກິນໄຂ່ຫວາ? ເອົາ ໂຕຜູ້ນີ້ມັນລ້ຽງລູກຫວາ? ເອົາໄປໃສ່ນ້ຳຮ້ອນເນາະ ສະຫຼຸບ. ດີນະ ກັດມືກູ ເຈັບແນ່ໆ. ຕົວດຽວລະ ຕົ້ມສອງນະ. ຕົວແມ່ນະ. ເອົາ ຄູ່ເດ້ ເອີຍ ເອີຍ ໄດ້ຢູ່ ຫັ້ນກໍໄດ້ນະພີ່ນ້ອງເນາະ. ນີ້ບໍ່? ນີ້ ນ້ອຍໆ ເອີ ເຂົາດຽວຫັ້ນລະ. ເອົາ ເອົາຄູ່ມາ. ໜັກ ໜັກເລີຍ ເອົາແອວເລີຍ. ໝານຢູ່ເດ້ພີ່ນ້ອງມື້ນີ້ ປະມານສາມໂຕແລ້ວ ບໍ່ໝານປານໃດ. ນີ້ພີ່ນ້ອງ ໂອ້ຍ ກິນເຕັມແລ້ວນີ້ ນີ້ ຈ່ອຍ. ຍັງບໍ່ເຫັນເຄິ່ງໂຮງ ບໍ່ເຫັນເຄິ່ງຫ້ວຍເທື່ອ. ໝານຢູ່ເດ້ພີ່ນ້ອງ ມັນຈີຈີ ເບິ່ງເນາະ. ບາງທີໄດ້ເຄິ່ງຫ້ວຍ ເຕັມແລ້ວ. ເອີຍ ຕົວນີ້ງະກໍບອກເລີຍ. ໂຕຍັງຮ້ອງ. ເອີ ໂຕນີ້ ອຸ້ຍ ໂຕນີ້ນະພີ່ນ້ອງ ແມງໄມ້ຮ້ອງ ແຕດໆໆຢູ່ ແຕດໆ. ຂ້າມເນາະພີ່ນ້ອງເນາະ ແຖວນີ້ມັນເປັນເມືອງຫີນ ໄປບໍ່ໄດ້. ໄປ ໄປ. ມັນໄດ້ຫຼາຍແລ້ວ. ໂອ້ຍ ເສຍດາຍແຕ່ເຈຍເມື່ອກີ້ຕົວນີ້. ເຈຍ? ໂອ້ຍ ຕັດໄມ້ເລີຍ. ໂອ້ ແຖວນີ້ດີເດ້ ພີ່ນ້ອງ. ນ້ຳນ້ອຍໆເນາະພີ່ນ້ອງ ມັນຈະບໍ່ເປັນຫວ່າງເນາະ. ເອີ ເນາະ ເປັນຫວ່າງ. ໄດ້ບໍ່? ຮະ? ບໍ່ໄດ້ຊ້ຳ. ມັນຍັງບໍ່ທັນອອກມາເນາະ ມັນເດິກໆໜຶ່ງມັນຈະອອກແຫຼະ ເດິກໆໜຶ່ງມັນຈະອອກມາຫຼິ້ນແຖວບ່ອນແປນໆນີ້ເນາະ. ເຂົ້າຫູບໍ່? ໄປຊ່າງມັນ. ນີ້ມາແລ້ວ ມາ ເອົາເລີຍພີ່ນ້ອງ ຄ່ອຍໆ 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 ໃຫ້ມັນມາກ່ອນ. ລັກເລີຍ. ຫື? ເອີ ລັກເລີຍ. ນີ້ມາແລ້ວນີ້ ລັກ ໂອ້ຍ ມາລະ ບໍ່ໄດ້ແລ້ວ. ໂອ້ຍ. ພີ່ນ້ອງ ພີ່ນ້ອງ ພີ່ນ້ອງ. ຕົວນ້ອຍເນາະ. ກະຊິໄດ້ກັບເນາະພີ່ນ້ອງ. ມັນເດິກ ມັນເດິກແດ່ນະ. ກັນມື ກັນມື ປູກັນມື. ເອົາ ເອົາ ຈັບໄປເລີຍກໍໄດ້. ວ່າລະມີບໍ່ນະ? ຊິກັບແລ້ວພີ່ນ້ອງເນາະ. ໄຂ່ເບິ່ງໄດ້ຫຼາຍບໍ່? ໄດ້ມາໄຂ່ເບິ່ງ. ເອົາ ໄຂ່ເບິ່ງດູ ໄຂ່ເບິ່ງ. ເອົາມາ ໄຂ່ວະ? ເອີ ໄຂ່ເບິ່ງ. ໄຂ່ອີກ. ໂອ້ ໄຂ່ ບໍ່ສະເນາະ ໜຶ່ງ ສອງ ກັບເລີຍເນາະ ຈ້ຳ. ໂອ້ ຂ້ອຍໄດ້ແຕ່ສາມໂຕນະເຈົ້າເອີຍ ເຊື່ອກູບໍ່ເທົ່າດອກ ອັນນີ້ ໄດ້ເລື່ອງແລ້ວພີ່ນ້ອງເອີຍ ຟອກຊິໂນຊື່ ຊິໂນ ໂອເຄເນາະ ກະປະມານຈັກໂມງກໍຕອນນີ້? 10 ໂມງ 10 ໂມງ 9 ໂມງ 47 9 ໂມງປາຍ 47 ເນາະ ພີ່ນ້ອງເນາະ ກະຄລິບນີ້ກະຊິສ່ຳນີ້ເນາະ ຂໍກົດໄລກົດແຊ ຝາກຕິດຕາມຊ່ອງແດ່ເນາະ ເພື່ອເປັນກຳລັງໃຈໃຫ້ພວກເຮົາໃນຄລິບຕໍ່ໄປເນາະ. ພົບກັນໃໝ່ໃນຄລິບຕໍ່ໄປເນາະທຸກຄົນເນາະ.